ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຮັບການປັບປຸງປ່ຽນແປງນິດໄສໃຈຄໍຂອງຕົນເອງ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ໃຫ້ພວກເຮົາປັບປຸງປ່ຽນແປງນິດໄສໃຈຄໍ, ສິ່ງທີ່ບໍ່ດີ, ສິ່ງທີ່ຄູ່ກັບຊີວິດເກົ່າຂອງພວກເຮົາ, ໃຫ້ພວກເຮົາກຳຈັດສິ່ງເຫຼົ່ານັ້ນອອກໄປ ແລະ ຍອມໃຫ້ພະເຈົ້າຊົງສ້າງຊີວິດຂອງພວກເຮົາໃໝ່, ປັບປຸງປ່ຽນແປງຊີວິດຈິດໃຈຂອງພວກເຮົາໃໝ່, ນິດໄສໃຈຄໍຂອງພວກເຮົາໃຫ້ໄດ້ຮັບການປ່ຽນໃໝ່, ໃຫ້ສອດຄ່ອງກັບນ້ຳພະໄທຈຸດປະສົງຂອງພະເຈົ້າ ແລະ ຊີວິດຂອງພວກເຮົາກໍຈະເປັນຊີວິດທີ່ແຕກຕ່າງອອກໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາເບິ່ງໃນປະຫວັດສາດຂອງໂລກມະນຸດເຮົາ, ພະເຈົ້າຊົງສ້າງໂລກນີ້ ແລ້ວກໍໂລກຂອງພວກເຮົາກໍຜ່ານມາໃນຫຼາຍຍຸກ, ຫຼາຍສະໄໝ, ຫຼາຍລະບອບ, ທ່ານຜູ້ຟັງ, ເຊິ່ງແຕກຕ່າງອອກໄປ. ແຕ່ວ່າໃນພະຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນຈຸດອະວະສານ ຫຼືວ່າຈຸດສິ້ນສຸດຂອງໂລກເຮົາ, ທ່ານຜູ້ຟັງ. ໂລກມະນຸດເຮົານັ້ນກໍຈະມີມື້ສິ້ນສຸດ, ເພາະວ່າພະຄຳພີໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ເມື່ອພະເຢຊູເຈົ້າຊົງສະເດັດກັບມາຄັ້ງທີສອງ ມາພິພາກສາໂລກນີ້, ທຸກຢ່າງກໍຈະສູນສະຫຼາຍໄປ. ມະນຸດທຸກຄົນຫຼາຍຍຸກຫຼາຍສະໄໝ ກໍຕ້ອງປາກົດຢູ່ຕໍ່ໜ້າພະບັນລັງຂອງພະເຈົ້າ. ຄົນທີ່ມີຊື່ຈົດໄວ້ໃນປຶ້ມທະບຽນແຫ່ງຊີວິດຢູ່ເທິງສະຫວັນ ກໍມີສິດເຂົ້າໃນແຜ່ນດິນສະຫວັນ, ໄດ້ຮ່ວມຄອບຄອງກັບພະເຈົ້າດ້ວຍສະຫງ່າລາສີ, ມີແຕ່ຄວາມສຸກ, ຄວາມເບີກບານມ່ວນຊື່ນ, ຄວາມປີຕິຍິນດີ. ນັ້ນກໍຄືທຸກໆຄົນໃຜກໍຕາມທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍໄດ້ເຂົ້າໃນແຜ່ນດິນສະຫວັນ. ແຕ່ຄົນທີ່ບໍ່ໄດ້ເຊື່ອວາງໃຈໃນພະເຢຊູເຈົ້າ ໄປເພິ່ງພາສິ່ງອື່ນ, ຄົນທີ່ເພິ່ງພາໂຊກຊະຕາລາສີ, ຄົນທີ່ເພິ່ງພາຮູບປັ້ນຮູບເຄົາລົບ ຫຼືວ່າຄົນທີ່ເພິ່ງພາຕົນເອງ, ຄົນເຫຼົ່ານັ້ນກໍຈະຖືກຕັດສິນລົງໂທດຕົກນະລົກບຶງໄຟ, ທ່ານຜູ້ຟັງ. ແຕ່ວ່າຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍໄດ້ຮັບຄວາມລອດພົ້ນ. ເມື່ອພວກເຮົາເວົ້າເຖິງຄວາມລອດພົ້ນ ກໍຄືວ່າເປັນພະຄຸນຂອງພະເຈົ້າທີ່ຊົງປະທານຄວາມລອດພົ້ນໃຫ້ກັບທຸກໆຄົນທີ່ເຊື່ອໃນຂ່າວປະເສີດຂອງອົງພະເຢຊູເຈົ້າ. ທຸກໆຄົນກໍໄດ້ຮັບຄວາມລອດພົ້ນ. ຄົນທີ່ເຊື່ອໃນພະເຢຊູເຈົ້າກໍໄດ້ຮັບຄວາມລອດພົ້ນແລ້ວ, ທ່ານຜູ້ຟັງ. ແຕ່ວ່າການທີ່ຈະໄດ້ຮັບຢ່າງສົມບູນແບບ, ຈະໄດ້ສຳຜັດຄວາມລອດພົ້ນຢ່າງສົມບູນແບບ ກໍຄືວ່າໃນອະນາຄົດຂອງພວກເຮົານັ້ນ, ພວກເຮົາຈະໄດ້ຮັບຄືເສລີພາບ ແລະ ກໍກຽດສັກສີ, ສະຫງ່າລາສີແຫ່ງການເປັນບຸດຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢູ່ໃນພະທຳໂຣມບົດທີ 8 ຂໍ້ທີ 21 ໄດ້ກ່າວໄວ້ວ່າ, ໃນມື້ໜຶ່ງ, ສັບພະສິ່ງທີ່ຊົງສ້າງນັ້ນຈະຖືກປົດປ່ອຍໃຫ້ເປັນອິດສະຫຼະຈາກອຳນາດຂອງຄວາມເສື່ອມສູນ ແລະ ຈະໄດ້ມີສ່ວນໃນອິດສະຫຼະພາບອັນຮຸ່ງເຮືອງແຫ່ງບັນດາບຸດຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ. ໃນມື້ໜຶ່ງກໍຄືວ່າເມື່ອພະເຢຊູເຈົ້າຊົງສະເດັດກັບມາຄັ້ງທີສອງ, ສິ່ງທັງປວງໃນໂລກນີ້ ບໍ່ວ່າຄົນ ຫຼື ສັດ ຫຼືວ່າພືດຜັກ ຫຼືວ່າຕົ້ນໄມ້ໃບຫຍ້າ, ສິ່ງຕ່າງໆລ້ວນແຕ່ຢູ່ພາຍໃຕ້ອຳນາດຂອງຄວາມອະນິດຈັງ ຫຼືວ່າຄວາມເນົ່າເປື່ອຍ, ທ່ານຜູ້ຟັງ, ທີ່ຕົກຢູ່ພາຍໃຕ້ອຳນາດຂອງການເກີດແກ່ເຈັບຕາຍ, ທ່ານຜູ້ຟັງ. ນັ້ນກໍຄືອຳນາດຂອງຄວາມອະນິດຈັງ. ບໍ່ມີຜູ້ໃດສາມາດຢູ່ຄ້ຳຟ້າ, ບໍ່ມີຜູ້ໃດທີ່ມີອາຍຸຍືນຍາວໄດ້ຕະຫຼອດໄປ. ແຕ່ວ່າເມື່ອພະເຢຊູເຈົ້າຊົງສະເດັດກັບມາ, ທຸກຄົນກໍປາດຖະໜາຢາກໄດ້ຮັບການປົດປ່ອຍຈາກການເຈັບໄຂ້ໄດ້ປ່ວຍ, ຢາກໄດ້ຮັບການປົດປ່ອຍຈາກການຕາຍ, ຈາກການເນົ່າເປື່ອຍ, ທ່ານຜູ້ຟັງ. ນັ້ນກໍຄືສິ່ງທັງປວງລໍຄອຍຖ້າອົງພະເຢຊູເຈົ້າ. ດັ່ງນັ້ນ, ສອງປະໂຫຍກທີ່ພວກເຮົາຈະຮຽນຮູ້ກໍຄືວ່າ, ພວກເຮົາປາດຖະໜາຢາກຮັບການປົດປ່ອຍເປັນອິດສະຫຼະຈາກອຳນາດຂອງຄວາມເສື່ອມສູນ ແລະ ຢາກໄດ້ມີສ່ວນໃນອິດສະຫຼະພາບອັນຮຸ່ງເຮືອງແຫ່ງບັນດາລູກຊາຍຂອງພະເຈົ້າ. ນັ້ນກໍຄືຄວາມຫວັງຂອງພວກເຮົາ, ທ່ານຜູ້ຟັງ. ຄວາມຫວັງໃນເສລີພາບຈາກການເສື່ອມສູນ ຫຼືວ່າຈາກການເນົ່າເປື່ອຍ ແລ້ວກໍ ຢາກຮັບກຽດສັກສີຈາກພະເຈົ້ານັ້ນ ເປັນຄວາມຫວັງອັນຍິ່ງໃຫຍ່ສູງສຸດຂອງພວກເຮົາ, ເຊິ່ງຊ່ອຍໃຫ້ພວກເຮົານັ້ນມີກຳລັງໃນການດຳເນີນຊີວິດ ແລ້ວກໍສາມາດປະເຊີນກັບຄວາມທຸກຍາກລຳບາກໄດ້ໃນຊີວິດນີ້. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມາຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ລໍຄອຍຖ້າເສລີພາບ ແລະ ກຽດສັກສີອັນແທ້ຈິງຈາກພະເຈົ້າ. ທ່ານຜູ້ຟັງ, ກຽດສັກສີແຫ່ງລູກຊາຍຂອງພະເຈົ້າແມ່ນຫຍັງ ທ່ານຜູ້ຟັງ? ກຽດສັກສີໝາຍເຖິງສະຫງ່າລາສີທີ່ພວກເຮົາຈະໄດ້ຮັບ, ເຊິ່ງໃນພະທຳໂຣມບົດທີ 8 ຂໍ້ທີ 17 18 ໄດ້ກ່າວໄວ້ວ່າ ແລະ ຖ້າເຮົາທັງຫຼາຍເປັນບຸດແລ້ວ, ເຮົາກໍເປັນຜູ້ຮັບມໍລະດົກດ້ວຍ, ຄືເປັນຜູ້ຮັບມໍລະດົກຈາກພະເຈົ້າ ແລະ ເປັນຜູ້ຮ່ວມຮັບມໍລະດົກກັບພະຄຣິດ. ຖ້າແມ່ນເຮົາທັງຫຼາຍໄດ້ທົນທຸກທໍລະມານດ້ວຍກັນກັບພະອົງນັ້ນ, ພວກເຮົາກໍຈະໄດ້ຮັບສະຫງ່າລາສີກັບພະອົງເໝືອນກັນ. ເຮົາເຫັນວ່າຄວາມທຸກຍາກລຳບາກຂອງພວກເຮົາໃນເວລາປັດຈຸບັນນີ້ ບໍ່ອາດທຽບໃສ່ກັບສະຫງ່າລາສີທີ່ຈະຖືກເປີດເຜີຍໃຫ້ແກ່ພວກເຮົາໃນພາຍພາກໜ້າໄດ້. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວ່າພະເຈົ້າຊົງຈັດຕຽມສິ່ງທີ່ດີສຳລັບພວກເຮົາ ກໍຄືກຽດສະຫງ່າລາສີທີ່ພະອົງຊົງຈັດຕຽມໃຫ້ກັບພວກເຮົາ. ດັ່ງນັ້ນ, ການດຳເນີນຊີວິດໃນປັດຈຸບັນນີ້ ພວກເຮົາຈຶ່ງບໍ່ໄດ້ຢ້ານຕໍ່ຄວາມທຸກຍາກລຳບາກ ທ່ານຜູ້ຟັງ, ເພາະວ່າຄວາມທຸກຍາກລຳບາກ, ບັນຫາທີ່ພວກເຮົາປະເຊີນຢູ່ໃນທຸກມື້ ບໍ່ສາມາດມາປຽບທຽບກັບສິ່ງຍິ່ງໃຫຍ່ທີ່ພວກເຮົາຈະໄດ້ຮັບ ກໍຄືໃນແຜ່ນດິນສະຫວັນ, ເຊິ່ງເປັນການຈັດຕຽມທີ່ມາຈາກພະເຈົ້າ. ພວກເຮົາຈະເຫັນວ່າໃນພະຄຳພະນິມິດ ເປັນການບັນລະຍາຍເຖິງສະພາບການຂອງແຜ່ນດິນສະຫວັນວ່າ ເປັນທ້ອງຟ້າໃໝ່, ເປັນແຜ່ນດິນໃໝ່ ແລະ ພະເຈົ້າຊົງສະຖິດຢູ່ດ້ວຍ ທ່ານຜູ້ຟັງ, ແລ້ວກໍພະເຈົ້າຊົງສະຖິດຢູ່ທີ່ນັ້ນ. ຢູ່ບ່ອນນັ້ນບໍ່ມີຄວາມມືດ, ແຕ່ວ່າພະເຈົ້າຊົງເປັນຄວາມສະຫວ່າງໃນແຜ່ນດິນສະຫວັນ. ຢູ່ໃນແຜ່ນດິນສະຫວັນນັ້ນບໍ່ມີຄວາມທຸກຍາກລຳບາກ, ບໍ່ໄດ້ມີຄວາມເຈັບໄຂ້ໄດ້ປ່ວຍ, ບໍ່ມີການເຈັບເປັນ ຫຼືວ່າລົ້ມຕາຍ ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຈະມີສັນຕິສຸກ, ໄດ້ຮັບຄວາມເຕັມອີ່ມ ເມື່ອພວກເຮົາຢູ່ໃນແຜ່ນດິນສະຫວັນ ທ່ານຜູ້ຟັງ. ເຊິ່ງໃນພະທຳໂຣມບົດທີ 8 ຂໍ້ທີ 20 ໄດ້ກ່າວໄວ້ວ່າ ເພາະວ່າສັບພະສິ່ງເຫຼົ່ານັ້ນໄດ້ຕົກຢູ່ໃຕ້ອຳນາດຂອງອະນິດຈັງ, ບໍ່ແມ່ນຕາມໃຈມັກຂອງມັນເອງ, ແຕ່ແມ່ນຕາມທີ່ພະເຈົ້າໃຫ້ມັນຕົກຢູ່ນັ້ນ. ແມ່ນແລ້ວທ່ານຜູ້ຟັງ, ພາຍຫຼັງທີ່ມະນຸດລົ້ມລົງໃນຄວາມບາບ, ກໍຄືວ່າເຮັດຄວາມຜິດບາບ, ໂລກເຮົາກໍຖືກສາບແຊ່ງ, ທຸກຢ່າງກໍເຂົ້າສູ່ຄວາມເສື່ອມສູນ ຫຼືວ່າຄວາມເນົ່າເປື່ອຍ. ແຕ່ວ່າສິ່ງທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຮົາໃນອະນາຄົດໃນພາຍພາກໜ້າ ຢູ່ໃນແຜ່ນດິນສະຫວັນນັ້ນ ມີແຕ່ຄວາມປີຕິຍິນດີ, ມີແຕ່ຄວາມເບີກບານມ່ວນຊື່ນ. ຢູ່ໃນແຜ່ນດິນສະຫວັນນັ້ນຈະບໍ່ມີສຽງຮ້ອງໄຫ້, ຈະບໍ່ມີຄວາມເຈັບປວດ, ຄວາມທໍລະມານ, ຈະບໍ່ມີຄວາມເສຍໃຈ, ແຕ່ຈະມີແຕ່ຄວາມປີຕິຍິນດີ ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຈະມີຄວາມສຸກ, ມີຄວາມເຕັມອີ່ມ, ອີ່ມໜຳສຳລານໃນຈິດໃຈຂອງພວກເຮົາ. ໃນຊີວິດປັດຈຸບັນໃນໂລກເຮົານີ້ ບໍ່ມີສິ່ງໃດເຮັດໃຫ້ພວກເຮົາເຕັມອີ່ມໄດ້ ທ່ານຜູ້ຟັງ. ພວກເຮົາກິນເຂົ້າ, ພວກເຮົາກໍຍັງຫິວຕະຫຼອດ. ເມື່ອພວກເຮົາອີ່ມ, ເມື່ອເຖິງເວລາກິນ, ພວກເຮົາກໍຕ້ອງກິນອີກ. ເງິນຄຳກຳແກ້ວ ຫຼືວ່າກຽດຕິຍົດຊື່ສຽງ, ສິ່ງເຫຼົ່ານັ້ນກໍບໍ່ສາມາດເຮັດໃຫ້ຄວາມຄິດຈິດໃຈຂອງພວກເຮົານັ້ນ, ອາລົມຂອງພວກເຮົານັ້ນເຕັມອີ່ມ. ຄົນທີ່ພວກເຮົາຮັກ ຫຼືວ່າສິ່ງເຫດການຕ່າງໆ, ປະສົບການຕ່າງໆ ກໍບໍ່ສາມາດເຕີມຈິດໃຈຂອງພວກເຮົາ, ອາລົມຂອງພວກເຮົາໃຫ້ເຕັມອີ່ມໄດ້. ມີແຕ່ການຢູ່ກັບພະເຈົ້າເທົ່ານັ້ນ ຈຶ່ງເຮັດໃຫ້ພວກເຮົານັ້ນມີຄວາມເຕັມອີ່ມຢ່າງແທ້ຈິງ, ນັ້ນກໍຄືຢູ່ໃນແຜ່ນດິນສະຫວັນ ທ່ານຜູ້ຟັງ. ກຽດສັກສີທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຮົາ ແລ້ວກໍອິດສະຫຼະຈາກການເສື່ອມສູນ ຫຼືວ່າຄວາມເນົ່າເປື່ອຍນັ້ນ, ພະເຈົ້າຊົງຈັດຕຽມຮ່າງກາຍໃໝ່ໃຫ້ກັບພວກເຮົາ ເມື່ອພະເຢຊູເຈົ້າຊົງສະເດັດກັບມາ, ທ່ານຜູ້ຟັງ. ຮ່າງກາຍຂອງພວກເຮົານັ້ນກໍໄດ້ຮັບການປ່ຽນແປງໃໝ່ ເປັນຮ່າງກາຍທີ່ມີສະຫງ່າລາສີຄືກັນກັບພະເຈົ້າ, ທ່ານຜູ້ຟັງ. ຮ່າງກາຍຂອງພວກເຮົານັ້ນຈະບໍ່ເນົ່າເປື່ອຍ, ຮ່າງກາຍຂອງພວກເຮົານັ້ນຈະເປັນຮ່າງກາຍທີ່ບໍລິສຸດ, ແລ້ວກໍພະເຈົ້າຊົງໃຫ້ພວກເຮົາມີກຽດສັກສີກັບພະອົງ. ພະເຈົ້າຊົງໃຫ້ພວກເຮົາ ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ. ສະຫງ່າລາສີທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຮົາກໍຄື ສະຫງ່າລາສີໃນຕຳແໜ່ງໃນການບົວລະບັດຮັບໃຊ້ພະເຈົ້າຢູ່ເທິງແຜ່ນດິນສະຫວັນ. ຢູ່ໃນສະຫວັນນັ້ນ ພວກເຮົາມີກຽດ, ມີຕຳແໜ່ງ, ທ່ານຜູ້ຟັງ. ເຊິ່ງໃນພະທຳພະນິມິດບົດທີ 1 ຂໍ້ທີ 6 ໄດ້ກ່າວໄວ້ວ່າ, ແລະ ພະອົງໄດ້ຊົງຕັ້ງເຮົາທັງຫຼາຍໄວ້ໃຫ້ເປັນອານາຈັກ ແລະ ເປັນປະໂລຫິດຂອງພະອົງ. ພະກຽດລິດທານຸພາບຈົ່ງມີແດ່ພະອົງສືບໆໄປເປັນນິດ. ອາເມນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງແຕ່ງຕັ້ງໃຫ້ພວກເຮົາມີຖານະ, ມີຕຳແໜ່ງອັນມີກຽດ, ແລ້ວກໍພະອົງຊົງໃຫ້ພວກເຮົານັ້ນເປັນກະສັດຮ່ວມປົກຄອງຮ່ວມກັບພະອົງໃນການພິພາກສາປະຊາຊາດຕ່າງໆ ແລ້ວກໍພິພາກສາບັນດາເທວະດາທີ່ຊົ່ວຮ້າຍ. ທ່ານຜູ້ຟັງ, ໃນພະທຳ 1 ໂກລິນໂທ ບົດທີ 6 ຂໍ້ທີ 2 ທີ 3 ໄດ້ກ່າວໄວ້ວ່າ, ພວກເຈົ້າບໍ່ຮູ້ບໍວ່າໄພ່ພົນຂອງພະເຈົ້າຈະຕັດສິນໂລກ? ຖ້າພວກເຈົ້າຈະຕັດສິນໂລກ, ພວກເຈົ້າຈະບໍ່ສາມາດຕັດສິນເລື່ອງເລັກນ້ອຍເຊັ່ນນີ້ບໍ? ພວກເຈົ້າບໍ່ຮູ້ບໍວ່າ ພວກເຮົາຈະຕັດສິນບັນດາເທວະດາ? ຫຼາຍກວ່ານັ້ນອີກເທົ່າໃດ, ເຮົາສົມຄວນທີ່ຈະຕັດສິນເລື່ອງໃນຊີວິດນີ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້ານັ້ນມີຖານະ, ມີຕຳແໜ່ງທີ່ພະເຈົ້າຊົງໃຫ້ພວກເຮົາເປັນບຸດຂອງພະອົງ, ກໍຄືການເປັນລູກຂອງພະອົງ. ແລ້ວກໍໃນອະນາຄົດພະເຈົ້າຈະຊົງໃຫ້ພວກເຮົານັ້ນຮ່ວມປົກຄອງກັບພະອົງເປັນກະສັດ, ຮ່ວມກັບພະອົງໃນການຕັດສິນໂລກ, ຕັດສິນບັນດາປະຊາຊາດ ແລ້ວກໍຕັດສິນບັນດາເທວະດາທີ່ຊົ່ວຮ້າຍ, ນັ້ນກໍຄືຜີມານຊາຕານນັ້ນເອງ ທີ່ຈະຖືກພວກເຮົາຕັດສິນລົງໂທດ. ດັ່ງນັ້ນໃຫ້ພວກເຮົາມີຄວາມພາກພູມໃຈໃນຖານະ, ໃນຕຳແໜ່ງທີ່ພະເຈົ້າຈັດຕຽມໃຫ້ກັບພວກເຮົາ. ເຮົາຢູ່ໃນໂລກນີ້ ພວກເຮົາບໍ່ຕ້ອງເປັນຄົນທີ່ນ້ອຍອົກນ້ອຍໃຈ, ບໍ່ຕ້ອງເປັນຄົນທີ່ຮູ້ສຶກວ່າເປັນຄົນມີຄວາມຈຳກັດ, ເປັນຄົນມີປົມດ້ອຍ, ແຕ່ໃຫ້ພວກເຮົາເບິ່ງທີ່ຄວາມຍິ່ງໃຫຍ່ຂອງພະເຈົ້າ, ພາກພູມໃຈໃນກຽດທີ່ພະເຈົ້າຊົງໃຫ້ພວກເຮົາ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກໃນພາກສ່ວນຕໍ່ໄປ, ເຊິ່ງເປັນສິດເສລີພາບແຫ່ງສະຫງ່າລາສີ. ພວກເຮົາຈະມີລັກສະນະແນວໃດ, ທ່ານຜູ້ຟັງ? ຈາກວັນທີ່ພະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປ ທີ່ໄມ້ກາງແຂນ ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພະອົງ ເປັນຮັກທີ່ຍິ່ງໃຫຍ່ ພະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່ ໃຫ້ຂ້າພົບຊີວິດແທ້ໃນພະອົງ. ພະອົງຊົງພະຊົນ ພະອົງເປັນຄືນມາແລ້ວ ແລະວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ພະອົງຊົງຄືນພະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພະອົງຊົງພະຊົນ ພະອົງເປັນຄືນມາແລ້ວ ແລະວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພ າະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ແມ່ນແລ້ວ, ອົງພຣະເຢຊູເຈົ້າຊົງມອບຊີວິດໃໝ່ໃຫ້ກັບພວກເຮົາ. ຊີວິດຂອງພວກເຮົານັ້ນຈຶ່ງເປັນຊີວິດໃໝ່ທີ່ມີຄວາມໝາຍ. ພຣະເຢຊູເຈົ້າຊົງເປັນພຣະເຈົ້າຂອງພວກເຮົາ. ພຣະອົງຊົງອະໄພຄວາມຜິດບາບຂອງພວກເຮົາ. ພຣະອົງຊົງຍອມຕາຍຢູ່ເທິງໄມ້ກາງແຂນ ເພື່ອແທນຄວາມຜິດບາບຂອງພວກເຮົາ. ແລ້ວກໍພຣະອົງຊົງເປັນຄືນຈາກຄວາມຕາຍ. ພວກເຮົາຈຶ່ງຍ້ອງຍໍສັນລະເສີນພຣະອົງ, ຍອມຮັບພຣະອົງຊົງເປັນພຣະເຈົ້າຂອງພວກເຮົາ, ເປັນຜູ້ທີ່ມີໄຊຊະນະເໜືອຄວາມຕາຍ. ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນ, ກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ລໍຄອຍຖ້າເສລີພາບ ແລະ ສະຫງ່າລາສີທີ່ແທ້ຈິງຈາກພຣະເຈົ້າ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຮັບຟັງນຳກັນແລ້ວ. ເສລີພາບທີ່ແທ້ຈິງແຫ່ງບຸດທັງຫຼາຍຂອງພຣະເຈົ້າ ກໍຄືການເປັນລູກຂອງພຣະເຈົ້າ. ພວກເຮົາມີເສລີພາບຫຍັງແດ່? ພວກເຮົາໄດ້ຮັບມໍລະດົກ, ພວກເຮົາບໍ່ໄດ້ທົນທຸກທໍລະມານ, ບໍ່ໄດ້ເຈັບໄຂ້ໄດ້ປ່ວຍ, ແລ້ວກໍພວກເຮົາມີຕຳແໜ່ງ, ພວກເຮົາໄດ້ຮ່ວມປົກຄອງກັບພຣະເຈົ້າໃນພາຍພາກໜ້າ. ນັ້ນກໍຄືເສລີພາບແຫ່ງການເປັນບຸດທັງຫຼາຍຂອງພຣະເຈົ້າ, ທ່ານຜູ້ຟັງ. ໃຫ້ພວກເຮົາມາຮັບຟັງນຳກັນຕໍ່ໃນພາກສ່ວນທີສອງ, ເສລີພາບສະຫງ່າລາສີທີ່ມາຈາກພຣະເຈົ້ານັ້ນເປັນແນວໃດ, ທ່ານຜູ້ຟັງ? ຄວາມໝາຍຂອງເສລີພາບ ແລ້ວກໍການມີສະຫງ່າລາສີໃນພຣະເຈົ້ານັ້ນເປັນແນວໃດ? ກໍຄື ໜຶ່ງ, ພວກເຮົາມີເສລີພາບໃນດ້ານຈິດວິນຍານ, ທ່ານຜູ້ຟັງ. ຈິດວິນຍານຂອງພວກເຮົານັ້ນໄດ້ຮັບການປົດປ່ອຍຈາກອຳນາດຂອງຄວາມບາບແລ້ວ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຈຶ່ງບໍ່ໄດ້ເປັນຂ້າທາດຂອງຄວາມຜິດບາບ, ພວກເຮົາຈຶ່ງບໍ່ໄດ້ອ່ອນແອ. ເມື່ອກ່ອນ, ພວກເຮົາເປັນທາດຂອງຄວາມຜິດບາບ, ເປັນທາດຂອງເວນກຳ, ເປັນທາດຂອງກິເລດຕັນຫາ. ແຕ່ເມື່ອຊີວິດຂອງພວກເຮົາເຊື່ອວາງໃຈໃນພຣະເຢຊູເຈົ້າ, ຊີວິດຂອງພວກເຮົາໄດ້ຮັບການປົດປ່ອຍຈາກອຳນາດຂອງຄວາມບາບ, ທ່ານຜູ້ຟັງ. ດັ່ງນັ້ນ, ຄວາມບາບບໍ່ສາມາດຮ້ອງຟ້ອງພວກເຮົາໄດ້, ເວນກຳບໍ່ສາມາດເຮັດໃຫ້ພວກເຮົານັ້ນຕົກຕ່ຳໄດ້, ເພາະວ່າພວກເຮົານັ້ນມີຖານະໃໝ່. ພວກເຮົາໄດ້ຮັບການປົດປ່ອຍ ແລະ ກໍມີໄຊຊະນະເໜືອການລໍ້ລວງ, ເໜືອສິ່ງຊົ່ວຮ້າຍ, ເໜືອກິເລດຕັນຫາຕ່າງໆ, ທ່ານຜູ້ຟັງ. ດັ່ງນັ້ນ, ຫາກທ່ານຜູ້ຟັງທ່ານໃດຢາກມີໄຊຊະນະເໜືອຄວາມຜິດບາບ, ເໜືອເວນກຳ, ໃຫ້ພວກເຮົາທີ່ຈະເຊື່ອວາງໃຈໃນພຣະເຢຊູເຈົ້າ, ຂໍການຊ່ວຍເຫຼືອທີ່ມາຈາກພຣະອົງ, ຂໍການອະໄພບາບທີ່ມາຈາກພຣະອົງ, ແລ້ວຊີວິດຂອງເຮົາກໍຈະເປັນຊີວິດທີ່ມີໄຊຊະນະ. ແລ້ວກໍສິ່ງທີສອງທີ່ພວກເຮົາໄດ້ຮັບເສລີພາບກໍຄືວ່າ ຮ່າງກາຍຂອງພວກເຮົານັ້ນຈະບໍ່ໄດ້ທຸກ, ບໍ່ໄດ້ເຈັບປ່ວຍ ແລ້ວກໍບໍ່ໄດ້ຕາຍໃນອະນາຄົດ, ທ່ານຜູ້ຟັງ. ເມື່ອພວກເຮົາຢູ່ໃນແຜ່ນດິນຂອງພຣະເຈົ້າ, ຮ່າງກາຍຂອງພວກເຮົານັ້ນກໍຈະບໍ່ໄດ້ເຖົ້າແກ່ຊະລາ, ຈະບໍ່ໄດ້ອ່ອນແຮງ, ຈະບໍ່ໄດ້ເຈັບປ່ວຍ ແລ້ວກໍບໍ່ໄດ້ຕາຍ, ແຕ່ພວກເຮົານັ້ນຈະໄດ້ຢູ່ໃນແຜ່ນດິນສະຫວັນ. ແຕ່ວ່າໃນແຜ່ນດິນສະຫວັນນັ້ນ, ຮ່າງກາຍຂອງພວກເຮົານັ້ນມີສະຫງ່າລາສີ, ເປັນເສລີພາບທີ່ພຣະເຈົ້າຊົງປົດປ່ອຍພວກເຮົາຈາກຄວາມເນົ່າເປື່ອຍ, ຈາກການເສື່ອມສູນ, ທ່ານຜູ້ຟັງ. ເຊິ່ງກົງກັນຂ້າມກັບຄົນອະທຳ ຫຼືວ່າຄົນທີ່ບໍ່ໄດ້ເຊື່ອວາງໃຈໃນພຣະເຢຊູເຈົ້າ, ຈຸດໝາຍປາຍທາງຂອງເຂົາເຈົ້ານັ້ນ ຄືຄວາມທຸກທໍລະມານຢູ່ໃນນະລົກບຶງໄຟ, ມີແຕ່ຄວາມຮ້ອນ, ມີແຕ່ໄຟເຜົາໄໝ້. ຮ້ອນຄືກັນກັບມາດທີ່ຖືກໄຟເຜົາໄໝ້, ທ່ານຜູ້ຟັງ. ຫິວກໍບໍ່ໄດ້ກິນ, ຫິວເຂົ້າກໍບໍ່ໄດ້ກິນ, ຫິວນ້ຳກໍບໍ່ໄດ້ດື່ມ. ນັ້ນກໍຄືຄວາມທຸກໃນນະລົກບຶງໄຟ. ຢາກເຫັນຄວາມສະຫວ່າງກໍບໍ່ໄດ້ເຫັນ, ທ່ານຜູ້ຟັງ. ມີແຕ່ຄວາມທຸກ, ມີແຕ່ການຮ້ອງໄຫ້, ເຊິ່ງພະຄຳພີໄດ້ກ່າວໄວ້. ຂອບພະຄຸນພະເຈົ້າ, ເມື່ອພວກເຮົາທຸກຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍໄດ້ຫຼຸດພົ້ນຈາກການຖືກຕັດສິນລົງໂທດຕົກນະລົກບຶງໄຟ. ພວກເຮົາບໍ່ໄດ້ຕົກນະລົກບຶງໄຟ, ແຕ່ພວກເຮົາຢູ່ໃນແຜ່ນດິນສະຫວັນ. ຂອບພະຄຸນພະເຈົ້າ. ແລ້ວກໍພວກເຮົາມີເສລີພາບໃນການເຄື່ອນໄຫວ, ທ່ານຜູ້ຟັງ. ເສລີພາບສະຫງ່າລາສີທີ່ພວກເຮົາໄດ້ຮັບໃນພາຍພາກໜ້າກໍຄືວ່າ ພວກເຮົາຈະບໍ່ໄດ້ຖືກຈຳກັດທາງດ້ານສະຖານທີ່, ທາງດ້ານເວລາ, ທ່ານຜູ້ຟັງ. ປັດຈຸບັນນີ້ພວກເຮົາມີຄວາມຈຳກັດທາງດ້ານສະຖານທີ່, ແຕ່ໃນພາຍພາກໜ້າກໍຄືວ່າພວກເຮົາຢາກໄປໃສພວກເຮົາກໍໄປໄດ້, ບໍ່ໄດ້ຖືກຈຳກັດ, ທ່ານຜູ້ຟັງ. ຮ່າງກາຍຂອງພວກເຮົາຈະເປັນຄືກັນກັບອົງພະເຢຊູເຈົ້າ ທີ່ບໍ່ໄດ້ຖືກຈຳກັດດ້ານສະຖານທີ່. ເມື່ອບັນດາສາວົກຂອງພະອົງປະຊຸມກັນຢູ່ໃນຫ້ອງ ແລ້ວກໍອັດປະຕູ ແລ້ວກໍປິດປະຕູໃສ່ກອນໃສ່ໄລ, ແຕ່ພະເຢຊູເຈົ້າກໍສາມາດຍ່າງຜ່ານປະຕູນັ້ນໄປໄດ້. ພະເຢຊູເຈົ້າໄປໃສກໍໄດ້, ນັ້ນກໍຄືການບໍ່ໄດ້ຖືກຈຳກັດດ້ານສະຖານທີ່. ແລ້ວກໍເສລີພາບທີ່ພວກເຮົາຈະໄດ້ຮັບໃນອະນາຄົດ ເຊິ່ງເປັນສະຫງ່າລາສີ ກໍຄືວ່າ ພວກເຮົາຈະບໍ່ໄດ້ມີກິເລດຕັນຫາອີກຕໍ່ໄປ, ທ່ານຜູ້ຟັງ. ພວກເຮົາຈະບໍ່ມີຄວາມຢາກອີກຕໍ່ໄປ. ຄວາມຊົ່ວຮ້າຍບໍ່ສາມາດມາລໍ້ລວງພວກເຮົາໄດ້, ມາຫຼອກລວງພວກເຮົາໄດ້. ພວກເຮົາຈະມີຮ່າງກາຍຄືກັນກັບອົງພະເຢຊູເຈົ້າ, ເຊິ່ງເປັນຮ່າງກາຍທີ່ບໍລິສຸດ. ແລ້ວກໍພວກເຮົາຈະມີເສລີພາບໃນດ້ານສະຕິປັນຍາ, ທ່ານຜູ້ຟັງ. ພວກເຮົາຈະຮູ້ທຸກສິ່ງທຸກຢ່າງ ຄືກັນກັບພະເຈົ້າຜູ້ຊົງຮູ້ຈັກພວກເຮົາ. ພວກເຮົາຈະມີສະຕິປັນຍາຂອງພະເຈົ້າ. ແລ້ວກໍອີກດ້ານໜຶ່ງ, ເສລີພາບແຫ່ງສະຫງ່າລາສີທີ່ພວກເຮົາຈະໄດ້ຮັບໃນອະນາຄົດໃນພາຍພາກໜ້າ ກໍຄືວ່າ ພວກເຮົາຈະຫຼຸດພົ້ນຈາກສິ່ງເກົ່າໆ, ສິ່ງທີ່ບໍ່ດີ, ທ່ານຜູ້ຟັງ. ຫຼາຍຄົນມີບາດແຜ, ຫຼາຍຄົນເປັນຄົນພິການ, ຫຼາຍຄົນເປັນຄົນທີ່ບໍ່ແຂງແຮງ, ເປັນຄົນທີ່ບໍ່ສົມບູນ. ແຕ່ວ່າເມື່ອອະນາຄົດ, ເມື່ອພວກເຮົາໄດ້ເຂົ້າໃນແຜ່ນດິນຂອງພະເຈົ້າ, ໄດ້ຮັບກຽດສັກສີກັບພະອົງ, ຈະມີແຕ່ສິ່ງໃໝ່ໆເກີດຂຶ້ນ, ທ່ານຜູ້ຟັງ. ບໍ່ໄດ້ມີສິ່ງເກົ່າ. ໃນພະຄຣິສຕະທຳຄຳພີ ພະທຳພະນິມິດ ບົດທີ 21 ຂໍ້ທີ 4 ເຖິງຂໍ້ທີ 5 ໄດ້ກ່າວໄວ້ວ່າ, ພະເຈົ້າຊົງເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ, ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ, ເພາະວ່າສິ່ງທີ່ມີຢູ່ໃນຄາວກ່ອນນັ້ນກໍຜ່ານພົ້ນໄປແລ້ວ. ພະອົງຜູ້ຊົງປະທັບເທິງພະລາຊະບັນລັງໄດ້ຊົງກ່າວວ່າ, ເບິ່ງແມ້, ເຮົາໄດ້ສ້າງທຸກສິ່ງທັງປວງຂຶ້ນໃໝ່. ແລະ ພະອົງຊົງກ່າວອີກວ່າ, ຈົ່ງຂຽນໄວ້, ເພາະວ່າຖ້ອຍຄຳເຫຼົ່ານີ້ແມ່ນສັດຊື່ ແລະ ທ່ຽງແທ້. ແມ່ນແລ້ວທ່ານຜູ້ຟັງ, ໃນອະນາຄົດໃນພາຍພາກໜ້າ, ພະເຈົ້າຈະຊົງເຮັດໃຫ້ສິ່ງໃໝ່ໆເກີດຂຶ້ນ, ມີແຕ່ສິ່ງດີໆເກີດຂຶ້ນ, ທ່ານຜູ້ຟັງ. ແລ້ວກໍເສລີພາບແຫ່ງສະຫງ່າລາສີຂອງພວກເຮົາກໍຄືວ່າ ຈະບໍ່ມີສິ່ງມາລົບກວນພວກເຮົາ, ຈະບໍ່ມີສິ່ງທີ່ມາລໍ້ລວງພວກເຮົາ, ໂດຍສະເພາະອຳນາດຂອງຜີມານຊາຕານ, ສິ່ງຊົ່ວຮ້າຍຕ່າງໆບໍ່ສາມາດມາລໍ້ລວງ, ມາຫຼອກລວງ, ມາທຳຮ້າຍພວກເຮົາ. ສິ່ງເຫຼົ່ານັ້ນຈະພ່າຍແພ້ໄປ, ພວກເຮົາຈະມີໄຊຊະນະ. ຂອບພະຄຸນພະເຈົ້າ, ເພາະວ່າພວກຜີມານຊາຕານ, ວິນຍານຊົ່ວຮ້າຍຕ່າງໆນັ້ນ, ຄວາມບາບ, ຄວາມອະທຳ, ຄົນທີ່ບໍ່ເຊື່ອພະເຈົ້ານັ້ນ ຖືກຕັດສິນລົງໂທດຕົກນະລົກບຶງໄຟທັງໝົດ. ດັ່ງນັ້ນ, ເມື່ອພວກເຮົາຢູ່ໃນແຜ່ນດິນສະຫວັນ, ແຜ່ນດິນຂອງພະເຈົ້າ, ກໍຈະມີແຕ່ຄວາມສຸກ, ມີຄວາມປອດໄພຕະຫຼອດໄປ. ແລ້ວກໍສຸດທ້າຍກໍຄືວ່າເສລີພາບແຫ່ງສະຫງ່າລາສີທີ່ພວກເຮົາຈະໄດ້ຮັບໃນອະນາຄົດກໍຄືວ່າ ພວກເຮົາມີເສລີພາບເໜືອການເວລາ, ທ່ານຜູ້ຟັງ, ຈະບໍ່ມີກາງເວັນ, ຈະບໍ່ມີກາງຄືນອີກຕໍ່ໄປ. ເພາະວ່າພະເຈົ້າຊົງເປັນສະຫງ່າລາສີ, ພວກເຮົາຈະບໍ່ໄດ້ເຖົ້າແກ່ຊະລາແລ້ວກໍຕາຍໄປ. ພະເຈົ້າໃຫ້ພວກເຮົານັ້ນໄດ້ຢູ່ຢ່າງສະຫງົບສຸກຕະຫຼອດໄປ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ລໍຄອຍຖ້າເສລີພາບ ແລະ ສະຫງ່າລາສີທີ່ແທ້ຈິງຈາກພະເຈົ້າ. ພະເຈົ້າຊົງສັນຍາວ່າຈະຊົງມອບໃຫ້ບັນດາຜູ້ເຊື່ອວາງໃຈໃນພະອົງທຸກໆຄົນ. ດັ່ງນັ້ນໃຫ້ພວກເຮົາມີໃຈຮ້ອນຮົນໃນການດຳເນີນຊີວິດ, ໃນການປະກາດເປັນພະຍານເລື່ອງລາວຂອງພະເຈົ້າ. ໃຫ້ພວກເຮົາລໍຄອຍຖ້າພະສັນຍາຂອງພະເຈົ້າດ້ວຍຄວາມຫວັງວ່າພວກເຮົາຈະໄດ້ຮັບເສລີພາບ, ພວກເຮົາຈະໄດ້ຮັບກຽດສັກສີທີ່ມາຈາກພະເຈົ້າ ໃນການເປັນບຸດຂອງພະເຈົ້າ, ແລ້ວກໍໃຫ້ພວກເຮົາດຳເນີນຊີວິດຢ່າງມີຄວາມຫວັງທຸກໆມື້, ພວກເຮົາກໍຈະມີກຳລັງຂຶ້ນມາ, ສາມາດໜູນໃຈຄົນອື່ນ, ສາມາດໃຫ້ກຳລັງໃຈຄົນອື່ນໄດ້, ແລ້ວກໍປະກາດເລື່ອງລາວຄວາມຍິ່ງໃຫຍ່ຂອງພະເຈົ້າອົງທ່ຽງແທ້ ໃຫ້ເຂົາເຈົ້າໄດ້ເຊື່ອວາງໃຈໃນພະເຈົ້າຄືກັນກັບພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ເຮົາເຄີຍຄິດບໍ່ວ່າຊີວິດຈະສິ້ນເມື່ອໃດ? ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ພຽງເຮົາກັບໃຈ ຊີວິດນິລັນນັ້ນກໍເປັນຂອງເຮົາ. ພະອົງຮັກເຮົາຈຶ່ງມອບຊີວິດນິລັນນັ້ນໃຫ້ເຮົາ.